ສະບາຍດີທຸກຄົນ, ຕອນນີ້ຂ້າພະເຈົ້າຢູ່ທີ່ວັດຜາຕາກເສື້ອເນາະພີ່ນ້ອງເນາະ ທີ່ຈັງຫວັດໜອງຄາຍ ປະເທດໄທນັ້ນເອງພີ່ນ້ອງ. ວັດນີ້ຈະຢູ່ແຄມຂອງເນາະ ຕິດນ້ຳຂອງເລີຍ ແລະ ອີກຝັ່ງກໍຈະເປັນປະເທດລາວ. ດຽວເຮົາຂຶ້ນໄປເບິ່ງເທິງວັດນີ້ເນາະ. ສະຖານທີ່ວັດນີ້ກໍຖືວ່າໜ້າຈະເປັນວັດສ້າງໃໝ່ເນາະ ບໍ່ແນ່ໃຈພີ່ນ້ອງ. ກໍໄດ້ຍິນຊື່ສຽງວ່າມີວິວງາມວ່າຊັ້ນ ວິວນ້ຳຂອງ. ໜ້າຈະແມ່ນຢູ່ທາງດ້ານລຸ່ມເນາະ. ອັນນີ້ກໍກຳລັງກໍ່ສ້າງ ແລ້ວອີກຟາກເນາະ ນັ້ນຈະເປັນນ້ຳຂອງ. ດຽວເຮົາຈະລົງໄປລຸ່ມຫັ້ນເນາະ. ມັນຈະມີສະກາຍວອກ ເປັນຂົວແກ້ວເນາະ. ຂຶ້ນໄປເບິ່ງເທິງນີ້ກ່ອນ. ກໍຖືວ່າສີສັນສວຍງາມເນາະ. ດຽວເຮົາມາຍ່າງອ້ອມເບິ່ງເຂດນີ້ເນາະ. ກໍໜ້າຈະເປັນວັດທີ່ສ້າງຂຶ້ນໃໝ່ເນາະ ເພາະວ່າເບິ່ງສະຖານທີ່ກໍຍັງໃໝ່ໆ ແຕ່ບໍ່ແນ່ໃຈ. ກໍຖືວ່າງາມເນາະ ເພາະວ່າເຂດນີ້ກໍຈະເປັນເຂດທີ່ວ່າຈຸດສູງໜ້ອຍໜຶ່ງເນາະ. ສະນັ້ນຈະໄດ້ວິວງາມໆ. ດຽວເຮົາໄປເບິ່ງບ່ອນວິວ. ນີ້ເລີຍວິວພີ່ນ້ອງ ວິວ. ປາດ ສຸດຍອດ. ອັນນີ້ຖືວ່າເປັນວັດຜາຕາກເສື້ອພີ່ນ້ອງ. ກະບໍ່ແນ່ໃຈເນາະ ເປັນຫຍັງເພິ່ນຈຶ່ງເອີ້ນວ່າຜາຕາກເສື້ອ. ວິວງາມໆ ໂຄດງາມເລີຍພີ່ນ້ອງ. ຟາກທີ່ເຮົາຢູ່ນີ້ເປັນປະເທດໄທເລີຍເນາະ. ອັນນີ້ກໍຈະເປັນປະເທດໄທ ອັນນັ້ນຈະເປັນນ້ຳຂອງພີ່ນ້ອງ ແມ່ນ້ຳຂອງນັ້ນເອງເນາະ. ຂ້າມໄປອີກຟາກ ຟາກນັ້ນກໍຈະເປັນປະເທດລາວແລ້ວ. ລາວກັບໄທເນາະ ກັ້ນແຕ່ແມ່ນ້ຳພີ່ນ້ອງ ນ້ຳຂອງ. ແຕ່ວ່າຕອນນີ້ເປັນຊ່ວງລະດູແລ້ງ ນ້ຳຂອງກໍເລີຍວ່າບົກແຫ້ງໜ້ອຍໜຶ່ງເນາະ. ເບິ່ງແຕ່ວ່າຫາດຊາຍງາມໆ ພີ່ນ້ອງ ວິວສຸດຍອດເລີຍ. ແມ່ນ້ຳຂອງກໍໃສດີເນາະ ຊ່ວງນີ້. ເຖິງວ່າອາກາດຈະຢາກຮ້ອນໜ້ອຍໜຶ່ງ ແຕ່ກໍຍັງ ຄັນຢູ່ຮົ່ມເນາະ ຄັນບໍ່ຢູ່ແດດກໍຖືວ່າຍັງເຢັນໆ ໜ້ອຍໜຶ່ງ. ແຕ່ວ່າອາກາດບໍ່ສົດໃສປານໃດ. ໄດ້ຍິນວ່າຊ່ວງລະດູຝົນເນາະ ຖ້າຫາກວ່າບໍ່ຕິ ເດີນທາງໄປມາຍາກໜ້ອຍໜຶ່ງເນາະ. ແຕ່ວ່າຊ່ວງລະດູຝົນ ເວລາຝົນບໍ່ຕົກ ຫຼືວ່າຕອນຝົນບໍ່ຕົກນີ້ງາມສຸດເລີຍພີ່ນ້ອງ ເພາະວ່າທຸກສິ່ງທຸກຢ່າງຈະຂຽວງາມ ແລ້ວກະທ້ອງຟ້າຈະແຈ້ງປອດໂປ່ງດີເນາະ ຖືວ່າວິວສຸດຍອດເນາະ. ດຽວຍ່າງໄປບ່ອນສະກາຍວອກເນາະ ມັນຢູ່ເທິງຫັ້ນເນາະ. ດຽວລອງໄປຍ່າງເບິ່ງ. ຈຸດຊົມວິວວັດຜາຕາກເສື້ອ ກໍຖືວ່າເປັນຈຸດຊົມວິວທີ່ສາມາດເບິ່ງວິວໄດ້ແບບເຕັມໆ ເລີຍເນາະ ຢູ່ຈຸດນີ້ພີ່ນ້ອງ. ດຽວຂ້າພະເຈົ້າຈະໃສ່ຖົງຕີນເນາະ ຕ້ອງໄດ້ໃສ່ຖົງຕີນເພື່ອໄປຍ່າງຢູ່ທີ່ສະກາຍວອກ ຄູ່ລະ 20 ບາດເນາະ ຄູ່ລະ 20 ບາດ. ຕ້ອງໄດ້ສວມລອງເທົ້າ ຫຼືວ່າຖົງຕີນພາສາລາວ ໄປຍ່າງເບິ່ງເນາະ ສະກາຍວອກວ່າຊັ້ນ ໄປເບິ່ງ ກໍໜ້າຈະເຫັນວິວດີຢູ່ເນາະ. ສະກາຍວອກແຫ່ງແລກຂອງປະເທດໄທເນາະ Thailand's first skywalk ວ່າ ບໍ່ແນ່ ບໍ່ຮູ້ເນາະ ຂ້າພະເຈົ້າກໍບໍ່ຮູ້ວ່າໂຕນີ້ເປັນແຫ່ງແລກແທ້ບໍ່ເນາະ ກໍໜ້າຈະແມ່ນແລ້ວເນາະ ເພິ່ນຂຽນວ່າເປັນສະກາຍວອກແຫ່ງແລກຂອງປະເທດໄທເລີຍເນາະ ເປັນແຫຼ່ງທຳອິດ ບ່ອນທຳອິດທີ່ວ່າເຄີຍສ້າງຂຶ້ນຢູ່ທີ່ປະເທດໄທນັ້ນເອງພີ່ນ້ອງ. ກະຈົກມັນກະຈະມົວໆແດ່ໜ້ອຍໜຶ່ງພີ່ນ້ອງ ກະອາດຈະເປັນການໃຊ້ງານມາຍາວນານເນາະ ກະຈົກມົວໆໜ້ອຍໜຶ່ງ ແຕ່ວ່າກະເບິ່ງໄປຂ້າງລ່າງກະ ສ່ຽວໆໜ້ອຍໜຶ່ງເນາະ. ກະຖືວ່າເບິ່ງວິວແບບເຕັມໆເລີຍພີ່ນ້ອງ ເຫັນມຸມຂ້າງລ່າງເນາະ ກະຖືວ່າເຕັມສະປີດພີ່ນ້ອງ ນ້ຳຂອງ ແລ້ວກະອີກຟາກນັ້ນກະຄືຂ້າພະເຈົ້າເວົ້າໄປເນາະ ຈະເປັນປະເທດລາວນັ້ນເອງ ຂ້າມແຕ່ແມ່ນ້ຳຂອງເນາະ. ຄັນຖ້າຫາກເປັນໜ້າຝົນອາດຈະງາມ ຂຽວງາມຫຼາຍເນາະ ເບິ່ງລົງໄປນີ້ ເພາະວ່າບໍ່ມີປະຊາຊົນອາໄສຢູ່ຂ້າງລ່າງຫຼາຍປານໃດເນາະ ສ່ວນໃຫຍ່ກໍຈະເປັນປ່າ. ຄົນບໍ່ຫຼາຍປານໃດມື້ນີ້ພີ່ນ້ອງ ເພິ່ນວ່າວັນທິດວັນເສົານີ້ອາດຈະມີຄົນຫຼາຍກວ່ານີ້ວ່າຊັ້ນເນາະ ສ່ວນໃຫຍ່ກໍຈະເປັນຄົນໄທເນາະ ຄົນອີສານເວົ້າພາສາລາວ ສຳນຽງເປະໆ ພີ່ນ້ອງ ຄົນລາວເຂົ້າໃຈທຸກຢ່າງເລີຍເນາະ ແຕ່ຄວາມຈິງແລ້ວຄົນລາວນີ້ສາມາດເຂົ້າໃຈພາສາໄທເນາະ ເກືອບທຸກຢ່າງ ແຕ່ວ່ານີ້ມາເປັນເຂດອີສານ ກໍຄົນອີສານເວົ້າລາວເລີຍພີ່ນ້ອງ. ອັນນີ້ກໍຖືວ່າເປັນວັດຜາຕາກເສື້ອເນາະພີ່ນ້ອງ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມພີ່ນ້ອງ ຂໍຂອບໃຈທີ່ຕິດຕາມ ແລະ ຮັບຊົມເນາະ. ເຈີກັນຄລິບຕໍ່ໄປພີ່ນ້ອງ ສະບາຍດີ.